ຕອນນີ້ເຮົາກໍຢູ່ກັບຫຼວງພອນ ມາຢ້ຽມຢາມເພິ່ນ ບ້ານຖິ່ນແກ້ວ ເມືອງແກ້ວອຸດົມ ແຂວງວຽງຈັນ ແຂວງວຽງຈັນ. ຄັນວ່າຢືນຕໍ່ໜ້າບ້ານເພິ່ນເລີຍລະນີ້ນະ. ຄືວ່າຄັນໄປນີ້ໄປໃສນີ້ ທາງເໜືອນີ້? ທາງນີ້ຂຶ້ນໄປລ່ອງແຄນ ໂພນມ່ວງ. ລ່ອງແຄນ ໂພນມ່ວງ. ລະບາດນີ້ຄັນລົງລຸ່ມນີ້ໄປທາງຕະຫຼາດ. ລົງຕະຫຼາດ ຕະຫຼາດ ຕະຫຼາດ. ໂອ້ ຕະຫຼາດ ຕະຫຼາດ. ເພິ່ນນີ້ມາຈາກອາເມລິກາ ເພິ່ນມາຢູ່ພີ້ ແລ້ວກະທ່ຽວໄປທ່ຽວມາ ມາສ້າງຄອບສ້າງຄົວຢູ່ພີ້ ແລ້ວເພິ່ນກະມີເຮືອນມີຊານ ມີຮ້ານຂອງຮ້ານຄ້າໃຫ້ເມຍເລັກໆນ້ອຍໆນີ້ແຫຼະ ພໍໄດ້ຂາຍກຳໄລເລັກນ້ອຍນະ ພໍໄດ້ຊື້ນ້ຳປູນ້ຳປາ. ຫຼັງຈາກບຳນານແລ້ວ ອາຍຸດຽວນີ້ 65 66 ໄປຍ່າງພາຍ ເພິ່ນຊິພາເບິ່ງວ່າຢູ່ບ້ານເພິ່ນຢູ່ຈັ່ງໃດ ກິນຈັ່ງໃດ ມີຫຍັງແດ່. ອັນນີ້ແມ່ນເມຍປູກໝົດບໍ່ ຂອງນີ້? ນີ້ເມຍປູກໄວ້ ເມຍປູກໄວ້ ຕົ້ນສົ້ມປອຍ ສວນສົ້ມປອຍ ຫອມເປ ລະຜັກຂາດ ຜັກຫວານ ແບບບໍ່ໄດ້ຊື້ເຂົາ. ບໍ່ໄດ້ຊື້ ຫອມແພ້ວ ຫອມຫຍັງກະເຕັມພຸ້ນ. ຫອມແພ້ວກໍເຕັມ. ຢູ່ຮ້ານຄ້ານີ້ມີຫຍັງແດ່ຂາຍ? ຂາຍເຫຼົ້າຂາຍເບຍ ຂາຍເຫຼົ້າຂາຍເບຍ. ກໍຮ້ານຄ້ານ້ອຍ. ໂອ້ ມີໄກ່ນ້ອຍຢູ່ນີ້ວັນນີ້ນະ. ມີໄກ່ນ້ອຍອີກ. ເອົາໄວ້ຂາຍບໍ່ ຫຼືຈັ່ງໃດ? ໄວ້ລ້ຽງກິນນີ້ແຫຼະ ໄວ້ລ້ຽງກິນ. ກິນລູກດຽວ ກິນລູກດຽວນະເຮົາ. ແໝ ຂາຍເບຍ ຂາຍຂອງ ເຫຼົ້າຂາຍເບຍນີ້ລະ ເລັກໆນ້ອຍໆ ພໍໄດ້ອັນນັ້ນ ຄ່ານ້ຳຄ່າໄຟ. ໃຄກໍຢູ່ນັ່ງຢູ່ບ້ານລາໆ ໃຄກໍນັ່ງ ແລ້ວກໍມີຕູ້ ມີຫຍັງນີ້ນະ ຕູ້ແຊ່ ຟຣີເຊີ ຂາຍນ້ຳຂາຍໃນ. ກໍໄປໃສກໍ ບ້ານເຮົາກໍສ່ວນຫຼາຍຂາຍຂອງແບບນີ້ລະ. ແລ້ວກໍນ້ຳກ້ອນບໍ່ລະ ມີຫຍັງ? ມີຂາຍນ້ຳກ້ອນ ນ້ຳກ້ອນ ຂາຍໄອສະຄຣີມ. ພາໄປເບິ່ງດູຫຼັງບອກຫຼັງບ້ານມີຫຍັງແດ່ ມີໄກ່ ມີ ມີໄກ່ ມີເປັດ ໄປ ມີຫ່ານ. ຊີວິດບຳນານແລ້ວມາຢູ່ລາວ ໃຊ້ຊີວິດແບບງ່າຍໆ ສະເພາະ ໃຊ້ຊີວິດແບບງ່າຍໆ. ແຕ່ວ່າ ອັນນັ້ນກໍເຮືອນແມ່ປ້າ ເຮືອນເອື້ອຍເມຍ ຫຼັງນີ້ກໍໄດ້ຕິດກັນ. ເບິ່ງເຮືອນໜ້ອຍໜຶ່ງໄດ້ບໍ່? ພາເຂົ້າເບິ່ງໄດ້ບໍ່? ງາມເດ້ເນາະ ເຮືອນນີ້ເນາະ. ກໍ ປູ ພໍຢູ່ໄດ້ນຳບ້ານເພິ່ນ. ເອົ້າ ໃສ່ໝວກນີ້ຄືແນວ ໂອ້ ທາງໃນບ້ານກໍບໍ່ທຳມະດາເດີ ງາມເດີ ທາງໃນບ້ານກໍໄດ້. ອັນນີ້ກໍເມຍເພິ່ນ ເມຍທ່ານພອນ ຊື່ນາງຄຳຫຼ້າ ເຈ້ຫຼ້າກໍໄດ້ ສ່ວນຫຼາຍເຂົາຮ້ອງເຈ້ຫຼ້າ ແຖວບ້ານນີ້ນະບໍ່ ແຖວບ້ານຖິ່ນແກ້ວຮ້ອງເຈ້ຫຼ້າ. ໂອ້ ງາມຕົວະບ້ານນີ້ນະ. ພໍຢູ່. ຕາກະໂຫຼນີ້ມັກນຳລະເດ້ນີ້ ປູແບບສີນີ້ ສີຄົນນິຍົມຫຼາຍ. ໂຕະກິນເຂົ້າ ໂອ້ ໂຕະນີ້ມັນໃຊ້ໄມ້ແທ້ເດ້ນີ້ເນາະ. ໄມ້ດູ່ ໄມ້ ຄືຊິລາຄາແພງບໍ່ ແພງສົມຄວນເດ້ນີ້ ລາຄາໂຕະໄມ້ ໃຫ້ວ່າອັນນີ້ກະແບບແຕ່ງໄດ້ດີເດ້ ໄມ້ນີ້ກໍໄດ້ ແຕ່ງເປັນແບບ ອັນນີ້ກໍໄມ້ດູ່ ໄມ້ດູ່ ໄມ້ດູ່ເບິດ ນີ້ໄມ້ດູ່ແມ່ນຫວາ? ບໍ່ ອັນນີ້ໄມ້ຂາວ ໄມ້ບໍ່? ໄມ້ຂາວໂຕນີ້. ເຮືອນນີ້ມີຈັກຫ້ອງນອນ? ສອງ ສາມ ສາມ ສາມຫ້ອງນອນ. ສາມຫ້ອງນອນ. ອັນນີ້ແມ່ນເປົ່າຫຍັງນີ້ນະ? ເປົ່າເຂົ້າ ເປົ່າເຂົ້າ. ເຮັດນາຫວາ? ບໍ່ ລົງໝົດຍາມ ລົງໝົດໃຕ້ ນ້ອງອ້າວອ້າເພິ່ນສີໃຫ້. ບໍ່ໄດ້ເຮັດນາ. ຄືສີຫຼາຍແທ້ ໃຫ້ຫຼາຍແທ້? ໂອ້ ທາງໃຕ້ເຂົາເຮັດນາຂາຍເຂົ້າເດ້ ຂາຍເຂົ້າ ມັນຫຼາຍໆ ມັນຫຼາຍເດ້. ໂອ້ ໄປຢາມໄດ້ສ່ຳນີ້ພຸ້ນນະ? ໂອ້ ໂອ້ ກໍສະແດງວ່າໄປຢາມນີ້ມັນກໍໄດ້ກຸ້ມປີພຸ້ນຕົວະຊັ້ນນະ. ໄປແຕ່ລະປີຫັ້ນແບບນີ້ລະ. ໂອ້ ແປວ່າເຈົ້າບໍ່ໄດ້ເຮັດນາເລີຍ? ບໍ່ແລ້ວ ມີແຕ່ທ່ຽວໄປເອົາມາກິນຊື່ໆ ໄປເອົາມາກິນ. ແມ່ຍັງຢູ່ໃຕ້ພຸ້ນ? ໂອ້ ແມ່ຢູ່ໃຕ້. ອາຍຸເທົ່າໃດແມ່ໄປ? ແມ່ຫຼາຍປີ? ປະມານ 100 ປີນີ້ແຫຼະ. ໂອ້ ແຂງແຮງ. ແຂງແຮງ. ໂອ້ ແນ່ນອນເນາະ. ມີພັດລົມທາງເທິງອີກຕົວະນີ້. ຄົບ ແລ້ວກໍແອພ້ອມອີກດ້ວຍ. ແອຕິດຄູ່ຫ້ອງ. ນີ້ແອກັນນະ ແອຕິດຄູ່ຫ້ອງ ເຕົາແອ. ລູກພັນເພິ່ນຊິພາເລາະເບິ່ງໂຊຫຍັງແດ່. ເພິ່ນບໍ່ໄດ້ວ່າຫຍັງດອກ ໂຊເລີຍ ວ່າຖ່າຍໄປເລີຍວ່າຊັ້ນເດ. ອັນນີ້ບ້ານເຮົາກໍເປັນແນວນີ້ແຫຼະເນາະ. ບ້ານເຮົາ ກໍມີຫຍັງກໍໄວ້ໃນຕູ້ ຢ້ານຂີ້ຝຸ່ນເຂົ້າ. ຍາມມີການມີງານບໍ່ ຍາມມັນນັ້ນກໍອອກມາໃຊ້. ຍາມເຮັດບຸນເຮືອນບໍ່ເຮືອນ ຫ້ອງນ້ຳຫ້ອງທ່າຢູ່ໃນນອກກໍມີ ຢູ່ໃນເຮືອນກໍມີ. ແບບ ອັນນີ້ຫ້ອງນ້ຳແບບສາກົນຕົວະຊັ້ນນະ ແບບວ່ານັ່ງແບບໄດ້ສະບາຍແບບນີ້ນະ. ນ້ຳຮ້ອນນ້ຳອຸ່ນ. ແໝ ເຕົານ້ຳຮ້ອນ. ດີເລີຍ ມີນ້ຳຮ້ອນແລ້ວມັນກໍອາບໄດ້ລະ. ນ້ຳອຸ່ນລະ ແບບວ່າມີຫຼາຍຄົນທີ່ວ່າອາບນ້ຳເຢັນບໍ່ໄດ້ເດ້. ແຕ່ວ່າຄັນມາຢູ່ລາວນີ້ດົນແລ້ວກໍລືມ. ນີ້ຫ້ອງນີ້ ຫ້ອງຫຍັງຊັ້ນ? ຫ້ອງເປົ່າຫວ່າງ ອັນນັ້ນເປົ່າຫວ່າງ. ໂອ້. ຫ້ອງເປົ່າຫວ່າງ ບໍ່ມີໃຜນອນ. ຄັນຊິເວົ້າແລ້ວຫ້ອງນີ້ເຮັດຫ້ອງນອນກໍໄດ້ຕົວະນີ້ນະ. ຫ້ອງນອນແຫຼະ. ແມ່ນບໍ່? ຕິດແອ. ຫ້ອງເປົ່າຫວ່າງກໍຕິດແອວະນີ້. ມີພັດລົມພ້ອມ. ພັດລົມພ້ອມ. ໂອ້ ເສຍທີ່ມັນບໍ່ມີຄົນຢູ່ເນາະ. ນີ້ກໍຍັງມີເຄື່ອງ ມີທຸກໝ່ອງຕົວະນີ້ນະ. ໂອ້. ເຮືອນຄົວ. ເຮືອນຄົວກໍ ສ່ຳນີ້ກໍພໍແລ້ວ ເຮືອນຄົວກໍໄດ້. ເຮືອນຄົວ ເພາະວ່າຍາມຝົນເຮົາເຮັດດັງແກັສດັງນັ້ນເດ້. ມີຫ້ອງເກັບເຄື່ອງ ກະຈົມກະແຈຫຍັງ. ໂອ້ ໄມໂຄຣເວບນີ້ງາມເດ້ເນາະ ແບບ ຄື ໃຊ້ໄມໂຄຣເວບ ໃຊ້ງ່າຍຕິແນວນີ້. ງ່າຍ ຄືກັນກັບຢູ່ພຸ້ນແຫຼະ. ໂອ້ ແບບຢູ່ອາເມລິກາ ໂຕຊິບະຕົວນີ້ກໍສະເພາະແລ້ວນີ້. ໂຕຊິບະ. ແຕ່ແບບຢູ່ອາເມລິກາເລີຍ. ແບບຢູ່ອາເມລິກາເລີຍ. ມີບ່ອນມ້ຽນເຄື່ອງອີກ. ນີ້ຫຼັງບ້ານ ຕູ້ເຢັນ. ໃຊ້ເຕົາແກັສບໍ່ນີ້ນະ? ໃຊ້ເຕົາແກັສ. ຢູ່ໃສແກັສ ໃຊ້ໝ່ອງໃດ? ເຕົາແກັສ. ຢູ່ໃສລະ? ໂອ້ ນີ້ຫວາ? ແລ້ວໄປເຕີມແກັສແນວໃດຊັ້ນນະ? ເຂົາມາສົ່ງເອງ ເຕົາແກັສ. ໂອ້ ຕໍ່ຢູ່ ຕົວສີຂຽວນີ້ແຫຼະ. ໂອ້ ມັນກໍ ແບບເຕົາບາເບີຄິວບ້ານເຮົາຢູ່. ກຸ້ມດົນເຕີບຕົວະຊັ້ນນະ. ດົນຫວາ? ເຕີມແລ້ວເຂົາມາສົ່ງເອງ. ໂອ້ ໂທບອກເຂົາມາສົ່ງ. ເຮັດກິນກໍງ່າຍ ບໍ່ຕ້ອງໄດ້ໃຊ້ຟືນຕົວະຊັ້ນນະ. ເປີດຕຶບຂຶ້ນໄຟປັບເລີຍ. ເຮືອນຄົວ ເຮືອນຄົວບ້ານເຮົາແຫຼະ ແບບນີ້ລະ. ສະໄໝແຕ່ພໍ່ແຕ່ແມ່ເຮົາເປັນດັງອັນ ດັງຟືນເນາະ. ດັງຟືນ ດັງອັນນັ້ນ. ເຫັນບໍ່? ໃສ່ຖ້ວຍຢູ່ນີ້ ມັນກໍເລື່ອງປົກກະຕິ. ຍັງບໍ່ທັນຕົກແຕ່ງ ຍັງບໍ່ທັນສ້າງຕູ້ຫຍັງ. ມີຫຼາຍໂຕນີ້ນະ ຝົນໄວ້ນີ້ນະ. ຜ້າມີມີດ. ນີ້ລະ ຢູ່ບ້ານເຮົາໄປໃສເຂົາເຈົ້າມັກເຮັດແນວນີ້ເດ້ ເປີດ ງວມໄວ້ຊິ ຂອງມີຂອງກິນທີ່ວ່າເຫຼືອ ງວມໄວ້ຊິ ມັນກໍແລ້ວໄປ. ມັນບໍ່ມີແມງວັນ ບໍ່ມີຫຍັງເດ້. ໂອ້ ເວົ້າເລື່ອງຈັກຊັກເຄື່ອງບັດນີ້ ແບບ ອັນນີ້ຈັກຊັກເຄື່ອງວ່າແມ່ນນີ້. ຈັກຊັກເຄື່ອງ ມັນກໍແບບຂອງບ້ານເຮົາໃຊ້ທຸກມື້. ເອົາແຟັບໃສ່ແລ້ວກໍໝູນ ບຶ້ມໆໆໆໄປ. ແຕ່ວ່າຈັກກໍບໍ່ໄດ້ມີເນາະ ບໍ່ໃຊ້. ບໍ່. ມີແຕ່ເອົາໄປຕາກ. ປັ່ນນີ້ແຫຼະຈັກນີ້. ຕົວນີ້ປັ່ນຫວາ? ຕົວນີ້ປັ່ນ. ໂອ້ ຕົວນີ້ປັ່ນໃຫ້ມັນແຫ້ງຫວາ? ໂອ້ ມີຈັກປັ່ນແຫ້ງ ແລ້ວ. ໂອ້ ຊັກຕົວນີ້. ຊັກຕົວ ຊັກຢູ່ຕົວນີ້ ແລ້ວບັດນີ້ເອົາເຄື່ອງມາໃສ່ນີ້ຫວາ? ແລ້ວມັນກໍ ໃສ່ ປັ່ນແຫ້ງ ບີບໄປ ມັນແຫ້ງໄປເລີຍ. ແລ້ວມີແຕ່ໄປຕາກຂ້າງນອກແລ້ວກໍແລ້ວ. ມີແຕ່ຕາກນອກ. ນີ້ມັນຍັງໜ່ວຍນ້ອຍ ວ່າຢາກໄດ້ໜ່ວຍໃຫຍ່ກວ່ານີ້. ຄັນຄອບຄົວນ້ອຍກໍໂອເຄ. ຄັນຄອບຄົວ ສອງສາມຄົນໜຶ່ງນະ ສອງຄົນ ຈຳເປັນ. ເອົາ ບາດນີ້ຊິພາໄປເບິ່ງຫຼັງບ້ານເປັດໄກ່. ໄປ ເບິ່ງດູ ໃສ່ ໃສ່ເກີບກ່ອນ. ໄປ ອັນນີ້ສຳລັບອັນທາງນອກວະນີ້. ທາງນອກ ໃສ່ຟືນ ຟືນ ນີ້ ຫ້ອງນ້ຳກໍຢູ່ນີ້. ຫ້ອງນ້ຳກໍມີ. ຫ້ອງນ້ຳ ແລ້ວອັນ ສ່ວນຫຼາຍດັງຟືນບໍ່ ດັງແກັສ? ດັງຟືນກັບຖ່ານຢູ່ນີ້ນະ. ຄືວ່າຢາກປີ້ງປູປີ້ງປາ ຫຼືວ່າຢາກເຮັດໝົກປາແດກ ຂົ້ວປາແດກວ່າຊັ້ນຫວາ? ແລ້ວຕ້ອງຂອງຊິເໝັນໆ ເຮົາມາຕັ້ງທາງນອກ. ຖ່ານຟືນ ມີກົກບັກເຂືອຢູ່ນີ້ພ້ອມ. ນີ້ກົກບັກເຂືອ ງາມພ້ອມນະ ງາມພ້ອມ. ຜັກອີ່ຕູ່ ບັກເອິກ ມັນເກີດເອງມັນນີ້ນະ. ບັກເອິກບໍ່ໄດ້ປູກ ເກີດເອງ. ເກີດເອງ. ກິນແລ້ວກໍເອົາ ຕຳຫຸ່ງແລ້ວກໍເອົາຊາບມັນນີ້ ມັນເກີດເອງ. ຕຳແຈ່ວ. ອັນນີ້ບັກເຂືອຄືນຕົວນີ້ນະ ເຂືອຄືນໃສ່ອັນ ມີຫຍັງກໍໃສ່ອັນ ຕຳ ໃສ່ສົ້ມ ຕຳສົ້ມ ບັກຫຍັງ ຕຳສົ້ມ ບໍ່ແມ່ນຕຳສົ້ມ ໃສ່ຫຍັງກໍ ເຂົາຮ້ອງອັນ ໝ່ຳບໍ? ໝ່ຳເນາະ ໝ່ຳ ໝ່ຳ. ໝ່ຳ ສົ້ມປານ້ອຍເດ້ເວີຍ. ປານ້ອຍ ສົ້ມປານ້ອຍ. ອັນນີ້ມີໂຄງການເຮັດຫຍັງນີ້ ຄືຈ້າງຫ້າງຢູ່ນີ້ນະ? ໂອ້ ຊິເຮັດບ່ອນນັ່ງບ່ອນເຊົາ ໝູ່ຄູ່ມາແຕ່ຕ່າງປະເທດ ມາຢາມແລ້ວຊິອອກມານັ່ງຢູ່ພີ້. ຕົວນີ້ນີ້ໃດ ມັນອາກາດດີເດ້. ໂອ້ ອາກາດດີແລ້ວກໍມັນກໍຄ່ອຍອີກ ແລ້ວກໍມັນ ໂອ້ ມັນມີອາກາດ ມີສວນໄມ້ ສວນຫຍັງ. ໂອ້ ມັນມີອີກຊັ້ນໜຶ່ງຢູ່ຕົວຊັ້ນນະ. ມີຊັ້ນໜຶ່ງ ຊັ້ນລຸ່ມມັນຊິເອົາໄວ້ເກັບເຄື່ອງ. ຊັ້ນລຸ່ມນັ້ນເດ້. ໂອ້ ໄວ້ເກັບເຄື່ອງເກັບຫຍັງ. ກໍຊິໄດ້ກໍ່ຂຶ້ນເດ້. ຊິກໍ່ຂຶ້ນອີກ. ກໍ່ແລ້ວກໍເປັນລັອກ ເປັນລັອກ. ສອງຫ້ອງເກັບເຄື່ອງ. ຕົ້ນກ້ວຍ ຕົ້ນລຳໄຍ ຕົ້ນຕອງ ຕົ້ນໝາກໄຟ. ຕົ້ນໝາກໄຟເປັນຫຼາຍບໍ່? ຕົ້ນໝາກຫຼອດ ໂອ້ ເປັນຫຼາຍປີນີ້ ເປັນຫຼາຍ ເປັນປຸ່ມແຕ່ພຸ້ນລະຂຶ້ນມາ. ໝາກຫຼອດກໍເປັນຫຼາຍຄືກັນ. ໝາກຫຼອດແຮງຫຼາຍ. ໂອ້ ໝາກຫຼອດນີ້ໄປ ມັນຈະຫາຍສາບສູນ ແລ້ວຄົນບໍ່ຄ່ອຍມັກປູກ ແລ້ວຫາ ໝາກຫຼອດຢູ່ນີ້ແຫຼະ. ເຂົາບໍ່ອັນນັ້ນປານໃດ ເຂົາບໍ່ຮັກສາໄວ້ ເຂົາ ເຈົ້ານີ້ຫາປູກໝາກຫຼອດໄດ້ກໍຖືວ່າດີເດ້ນີ້ນະ. ຫອມ ມັນຫອມຫວານເດ້ເນາະ. ໂອ້ ຫວານ ສົ້ມ ກິນສົ້ມເດ້. ປ່ຽວ. ພາໄປໃສບາດນີ້? ເບິ່ງເປັດໄກ່. ໄປຊັ້ນນະ. ນົກກັງແກ ຫ່ານ. ວ່ານົກກັງແກ ຫ່ານ ຄົບ. ນີ້ກົກບັກລຳໄຍ ເປັນຫຼາຍປີນີ້. ນີ້ຊິພາລົງໄປເບິ່ງເປັດເບິ່ງໄກ່ ປາດຸກ ຢູ່ໃນລຸ່ມນີ້. ເປັດເບິ່ງໄກ່ໄປ. ນີ້ ຫ່ານ ເປັດໄກ່ຄອກ ໄກ່ມັນຟັກ ມັນໄຂ່ຢູ່ໃນຫັ້ນ ໂຕນ້ອຍໆຫັ້ນເດ້. ມີໄກ່ຟັກໄກ່ນັ້ນ. ໂອ້ ມັນຟັກ ສອງສາມແມ່ ຟັກໄຂ່ຟັກຫຍັງຢູ່ຫັ້ນ. ມີໂຕຫ່ານໂຕນີ້ ຫ່ານ ໜຶ່ງ ສອງ ສາມ ໂອ້ຍ ຫ່ານກິນຫຼາຍແລ້ວ ຍັງເຫຼືອຫ້າໂຕຈົ່ງໄວ້. ໂອ້ ໃຫ້ກິນເບິດ. ທຸກສິ່ງທຸກຢ່າງນີ້ຂ້າກິນ ຂ້າກິນ ບໍ່ໄປຂາຍ ລ້ຽງໄວ້ນີ້ ລ້ຽງໄວ້ກິນຕົວຊັ້ນນະ ລ້ຽງໄວ້ກິນນະ. ບໍ່ໄດ້ຊື້ ບໍ່ໄດ້ລ້ຽງ ຕັ້ງບໍ່ຢາກໄປຊື້ເຂົາ ແລ້ວກໍກິນ ຢາກກິນໄກ່ເຮົາ ເຮົາໄປຊື້ເຂົາມັນແພງ. ແລ້ວກໍບໍ່ແຊບອີກເນາະ ບໍ່ແຊບ ເພາະວ່າຢ້ານມັນເປັນຫ່າເປັນຫຍັງແຫຼະ ໄກ່ເຫງົາ ເປັດເຫງົາບໍ. ແມ່ນແທ້. ມີກົກໝາກພ້າວ ກົກຕະກົບ ເປັນຫົ່ມ ກົກໝາກພ້າວ. ເປັນໝາກຫຼາຍຕົວກົກໝາກພ້າວ. ກົກຕະກົບໜ່ວຍເປັນຫົ່ມ ຫຼາຍເຕີບ ຫົ່ມເດືອນ 4 ເດືອນ 5 ເດ້. ມັນດີສຳລັບເປັດໄກ່ຢູ່ນີ້ພ້ອມນະ. ໝາກມັນຫຼົ່ນມາ ເປັດໄກ່ກໍກິນ. ແມ່ນ. ນີ້ກົກຜັກຫວານເດ້ນີ້ ຜັກຫວານ ຜັກຫວານເດ້ນີ້. ອໍ ຜັກຫວານນີ້ເຮັດແກງແຊບເດີ ຂົ້ວກໍໄດ້ ຂົ້ວກໍໄດ້ ແລ້ວແຕ່ຜູ້ມັກ. ລຳໄຍ ລຳໄຍ ໝາກມ່ວງ ມ່ວງ. ມີໝາກທັນສະຫຼົດພ້ອມ ໂຕນີ້ນະ ເປັນໝາກພ້ອມແລ້ວເດ້ ທັນສະຫຼົດ ທັນສະຫຼົດ. ເປັນໝາກແລ້ວ ເລີ່ມແລ້ວ. ມັນກໍເປັນປີນີ້ ອັນນີ້ນະ. ກົກໝາກກ້ຽງ ກົກຂີ້ຫູດຢູ່ລຸ່ມພຸ້ນ. ນີ້ທັນສະຫຼົດ. ມັນສຸກນີ້ແຊບເດີ ໝາກອັນນີ້ເດີ. ທີນີ້ ສະຫຼົດແຊບເດີ. ມັນຄືວ່າຢາກເປັນແມງບໍ? ອັນນີ້ຄືວ່າກັ້ນໄວ້ເຮັດຫຍັງຊັ້ນນີ້? ກັ້ນບໍ່ໃຫ້ໄກ່ອອກ ບໍ່ໃຫ້ໄກ່ອອກ. ທີ່ຈິງກໍແດນ ແຕ່ກ່ອນຫຍ້າມັນເຕັມໄດ໋ນີ້. ອັນນັ້ນກໍຂອງເຮົາເອງຕົວະ. ຂອງເຮົາຫັ້ນນະ ຫຍ້າເຕັມແລ້ວປ່ອຍໄກ່ອອກແປ້ນໝົດ. ແປ້ນໄກ່ມັນໄປກິນ ມັນກິນເບິດ ກິນຫຍ້າ ກິນໃບໄມ້. ມີໝາກນັດຢູ່ແຈຮົ້ວອີກຕົວະ. ໝາກນັດ ກ້ວຍ ພຸ້ນ ກໍໄຜ່. ມີຕົ້ນໄມ້ທຸກຫຼາຍແບບຕົວະຊີ້ນະ ກິນໄດ້. ຜັກຂະ ຜັກຫຍັງມີຄົບ ໝາກແຂ້ງ ໝາກນັ້ນ. ພ້າວໂຕນີ້ກໍສູງເດ້ ເອົາຍາກເດ້ນີ້ນະ. ເອົາຍາກເດ້ນີ້. ຕໍ່ອອກມາອີກວ່າຊິປ້ຳອັນນີ້. ມີບັກຕ້ອງ. ຕ້ອງເປັນຫຼາຍປີນີ້. ໂອ້ ໜ່ວຍໃຫຍ່ບໍ່? ໃຫຍ່ແລ້ວ ສ່ຳກຳປັ້ນພຸ້ນ. ບັກຕ້ອງໃຫຍ່ໆ ກຸງເທບນັ້ນນະ. ຄືງ່າຊິຫັກນີ້ມັນເປັນ. ອັນນີ້ແມ່ນປາດຸກບໍ? ມີອ່າງປາດຸກພັນ ໂຕສ່ຳໄປໄດ້ ສ່ຳຂາໂຕພຸ້ນນະ. ສ່ຳພີ້ລະ. ມີປະມານ ຕອນນີ້ມັນໜ້າຈະເຂົ້າໄປນອນແລ້ວ ມັນຮ້ອນເນາະ. ປາດຸກນີ້ສ່ວນຫຼາຍມັນຊິບໍ່ ບໍ່ ມັນກິນອີ່ມແລ້ວ. ໂອ້ ກິນອີ່ມແລ້ວມັນຊິ ເກືອຂອງເສົານີ້. ຫວາ ກໍມີຫຼາຍປະຕູໃນນີ້ ປະມານ 30 30 ໂຕ. ປີ້ງມັນ ໂອ້ ເຈົ້ານະ. ໂອ້ ຮ້ອນ ຄົນຈົນແດງນັ້ນ ປີ້ງຈົນແດງ. ໃຫຍ່. ຕົວນີ້ເປັດນີ້ ສະອາດດີຕົວະບ່ອນນີ້. ອັນນີ້ໄວ້ບ່ອນນ້ຳ ນ້ຳຫ່ານ ນ້ຳເປັດ ນ້ຳຫ່ານເປັດ. ເວລາ ໝາກມີ້ພ້ອມ ບໍ່ໄດ້ວ່າງຕົວນີ້ ປູກໃສ່ໝົດຕົວດິນ ບໍ່ໃຫ້ວ່າງຕົວນີ້ນະ ບໍ່ໃຫ້ວ່າງ. ກົກໝາກຄໍ້ ໝາກຄໍ້ກໍມີອີກ ເອົາລົງເມື່ອກີ້ນີ້ ເປັນໝາກເສີຍຫວາ ສາມເປົາ. ໂອ້ ໝາກຄໍ້ນີ້ນະ. ຍາມໃດມັນເປັນ ບໍ່ທັນຮອດຍາມຕິ ຍາມເດືອນ 6 ບໍ່ ຈັກໜ້ອຍເດ້ມັນດອກເລີຍ ອອກເລີຍ. ໂອ້ ນີ້ເຮົາກໍເອົາລົງວາງນີ້ ເອົາລົງໄດ້ສາມເປົາ. ໄປຢາຍພີ່ຢາຍນ້ອງກິນ ເປັດຢູ່ພຸ້ນ ນີ້ຫວາ? ອັນນີ້ເອົາມາປ່ອຍໄວ້ນີ້ຫວານີ້? ມີແຕ່ໂຕພໍດີກິນ ກິນເນາະ ມັນບໍ່ ໂຕ 2 ໂລ 3 ໂລ. ມັນບໍ່ຫຍາບ ຕາເບິ່ງພໍດີກິນ 2-3 ໂລ. ຂາຍເປັນໂລຫວາເປັດນີ້? ເປັນໂລ ແຕ່ວ່າບໍ່ຂາຍ ເອົາໄວ້ກິນ ເອົາໄປກິນປະມານໝົດ 10 ແລ້ວບໍ່? ມື້ນີ້ກໍສາມເດ້. ມື້ນີ້ເພິ່ນກໍຂ້າສາມໂຕ ເພາະວ່າຈັກໜ້ອຍນີ້ຊິພາກັນອອກໄປທາງຫຼັງເຂື່ອນທະລາດ ວ່າຊິໄປ ກ້ອງເຂື່ອນ ປີ້ງບາບີຄິວ ໄປເລາະຫຼິ້ນແຖວນັ້ນ. ເພິ່ນຕຽມອາຫານການກິນໄວ້ຮຽບຮ້ອຍແລ້ວ. ໂຕນີ້ຫ້ອງເກັບ ເກັບເຄື່ອງຫວາ? ເປົາຖ່ານ ເປົາຟືນ ຫົວອາຫານ ແກບ ຮຳ ຢູ່ນີ້ລະ ຄົບຊຸດເລີຍ ແກບ ຮຳ ຖ່ານ ຟືນ. ແຕ່ກ່ອນລ້ຽງໝູເດ້. ໂອ້ ແລ້ວ ມັນໝູບໍ່ເປັນລາຄາແລ້ວບໍ່ລ້ຽງ. ມັນກິນຫຼາຍໂພດ. ມັນກິນຫຼາຍ. ຄືເປັດໄກ່ນີ້ມັນກໍໄປຫາກິນເອງກໍໄດ້. ກິນເອງແດ່ ໝາກໄມ້ໝາກຕອກ ນີ້ ເຕັມຢູ່ຄອກ. ພີ້ກໍມີຫວາ? ເອີ ມີ ຊຸມນີ້ ເປັດໄກ່ ຍັງບໍ່ທັນເອົາອອກ. ໄກ່ນີ້ມັນຍັງໝູບຢູ່ນີ້ຊັ້ນ. ເອີ ຟັກໄຂ່ບໍ່ນີ້ນະ? ຟັກໄຂ່ ຫ້າຫົກແມ່ພຸ້ນເດ້. ມີສອງ ສາມ ສີ່ໄຂ່. ອັນນີ້ກໍໝູບຢູ່ຫວານີ້ນະ? ໝູບ. ໝູບ ຟັກໄຂ່. ນີ້ລະ ຟັກໄຂ່ນີ້ໝາຍຄວາມວ່າໄຂ່ເນາະ ໄກ່ມັນຊິ ໄຂ່ມັນຊິແຕກ. ເອີ ອອກເປັນລູກ. ເປັດນ້ອຍ ເປັດໄກ່ພີ້ ເປັນລັອກ ເປັນລັອກ. ໂອ້ ນີ້ ໃຫຍ່ແລ້ວອອກ ໃຫຍ່ແລ້ວອອກໄວ້. ໃຫຍ່ຈັກໜ້ອຍເອົາອອກ. ໂອ້ ແລ້ວໂຕນີ້ເດ້ຊັ້ນນະ? ໂຕນັ້ນໄກ່ກັບເປັດ ຊິເອົາອອກແລ້ວມື້ແລງ. ເອີ ສຳລັບໄກ່ກັບເປັດໂຕໜຶ່ງ. ອັນນີ້ກໍໝູບຢູ່ນີ້ອີກຫວາ ຫຼາຍນີ້ກໍໄດ້. ເອີ ຟັກໄຂ່ອີກ. ຟັກໄຂ່. ໂຕນີ້ກໍໝູບນີ້ນະ ເປັດ. ນີ້ໄກ່ນ້ອຍ ໄກ່ນ້ອຍ. ໄກ່ນ້ອຍ. ຈະບິນເດ້ຄົນນີ້. ບິນໜີວ່າໄດ້ຫວາ? ເອີ ບິນໄດ້ຫວາ? ມັນບໍ່ມີປີກ ບິນໄດ້ຫວາ? ໄດ້ແລ້ວບໍ່? ໂອ້ ອ້າຍນັ້ນເພິ່ນກໍຟັກໄຂ່ບໍ່ລະ. ເອີ ເປັດໃຈຮ້າຍເດ້ເນາະ ເບິ່ງ ຮ່າໆໆຢູ່. ເອີ ໄດ້ເອົາລູກເພິ່ນອອກວານນີ້. ພຸ້ນນະ ພຸ້ນນະ ໃຈຮ້າຍ. ຫົກໂຕພຸ້ນ. ເດ້ ມັນຢາກຕອດແຄມເມຣາເດ້ນີ້ ຢາກຕອດກ້ອງເດ້ນີ້. ອັນນີ້ກໍຟັກໄຂ່ອີກ ຜູ້ຫຼາຍແທ້ນີ້ນະ ໝູບຈຸຄູ່ຈຸຄໍຢູ່. ລະ ຢູ່ເທິງກໍມີ. ນີ້ເທິງກໍມີອີກ. ອັນນີ້ໄກ່ເນາະ ໝູບຢູ່ນີ້ກໍໄດ້. ລ້ຽງຊີວິດ. ຕູ້ພອນນີ້ ພໍພຽງໂພນ. ບໍ່ທຳມະດາຕົວະນີ້ນະ. ນົກກັງແກ ຈາກຊີວິດບຳນານເນາະ ນົກກັງແກ. ໂອ້ ປາທິໂທ ແນ່ ມີໄຂ່ອີກຕົວນັ້ນ ນົກກັງແກ. ໄຂ່ອີກ. ໄຂ່ນ້ອຍໆນັ້ນ. ເອີ ມີໄຂ່ໜ່ວຍໜຶ່ງ. ໄຂ່ທຸກມື້ບໍ່ ຫຼືວ່າແນວໃດ? ສອງທິດ. ເອົາ ແລ້ວກໍມີໄຂ່ຢູ່ນີ້ ມັນຊິຟັກໄຂ່ຢູ່ນີ້ຫວາ? ເອີ ຫຼືວ່າມັນເກັບໄປຂາຍ? ໄຂ່ແລ້ວບໍ່? ໄປເອົາເຄື່ອງມາໃສ່ໃຫ້. ມັນບໍ່ບິນອອກຫວາ? ບໍ່. ບິນອອກມັນກໍເຂົ້າເອງ. ໄຂ່ເຂົ້າເອງຫວາ? ມັນກັບມາບໍ່? ບໍ່ ມັນບໍ່ອອກ ມັນຢູ່ແຖວນີ້ແຫຼະ. ໂອ້ ອັນເຮັດຈັ່ງໃດກິນ? ລາບບໍ່ ຫຼືວ່າປີ້ງ? ເອີ ແລ້ວແຕ່ຜູ້ມັກ ຜູ້ລາບກໍລາບ ອັນນີ້ເຮົາບໍ່ໄດ້ທັນໄດ້ກິນ. ບໍ່ໄດ້ກິນ. ມີແຕ່ເຂົາມາຊື້. ໂອ້ ເຮົາບໍ່ຢາກກິນເນາະ. ເອີ ເຮົາລ້ຽງ ໄປ. ນີ້ ນີ້ເປັດ. ຢູ່ຊີວິດພຽງພໍນີ້ລະ ພໍພຽງ. ກໍຖືວ່າໃຊ້ໄດ້. ຫຼັງບ້ານເຈົ້າມັນຢາກສັ່ນເນາະ. ເອີ ສັ່ນເພາະວ່າເຈົ້າຢູ່ສູງເດ້. ເອີ ຢູ່ທີ່ສູງແລ້ວ ບາດນີ້ມັນກໍຕ້ອງສັ່ນລົງມາ. ເອີ ກໍໄດ້ເຮັດຫຍັງກໍຕາມ ເອົາຕາມໜ້າດິນ. ໄດ້ຂຸດລົງມາ. ກໍໄດ້ຂຸດລົງມາ. ຂຸດລົງມາ ຖົມນຳ. ຖົມນຳ. ມີລົດແກ່ລົດຫຍັງກໍຖົມໄປເທື່ອລະ ເກົ້າລົດ 10 ລົດ. ແຕ່ວ່າເລື່ອງນ້ຳຖ້ວມນີ້ບໍ່ມີແລ້ວເນາະ ແບບ ບໍ່ມີແລ້ວ. ບັດນີ້ເຮົາຊິໄປອັນ ກອງເຂື່ອນເນາະ. ເຮົາຊິໄປກອງເຂື່ອນຕົວະບັດນີ້. ເອີ ໄປຫາເລາະປີ້ງ ໄປບາບີຄິວກິນຫຼິ້ນ. ເອົາ ບັດນີ້ເດີ ຕິດຕາມ ພາພຸ້ນລະ ໄປກອງເຂື່ອນພຸ້ນລະ. ໄປ ບາດນີ້ ນີ້ລະ ຕອນນີ້ເຮົາມາຮອດຫຼັງເຂື່ອນທະລາດ ປີ້ງເປັດ ພາດັງໄຟປີ້ງເປັດ ເອົາເຄື່ອງມາກິນຢູ່ນີ້. ນີ້ລະຊີວິດຢູ່ລາວຫຼັງຈາກບຳນານແລ້ວ ກໍຍັງວ່າທ່ານພອນເພິ່ນດີໃຈວ່າໝູ່ຄູ່ມາຢາມ. ເອີ ຄົນໄປຢູ່ຕ່າງປະເທດກໍ 20-30 ປີ. ເອີ ມາແລ້ວບຳນານແລ້ວມາຢູ່ພີ້. ມັກຫຼາຍຢູ່ລາວ ມັກຫຼາຍວ່າຢູ່ລາວນີ້. ທຳມະຊາດເນາະ. ຄັກຫຼາຍ. ເອີ ທຳມະຊາດແບບວ່າສະບາຍໆນະ. ກໍແບບນີ້ລະທີ່ເຮົາເຫັນກັນເນາະ ແບບທີ່ວ່າ ປິກນິກ ມາປິກນິກກັນຢູ່ນີ້ ມາເອົາຂອງກິນມາແຕ່ບ້ານແດ່. ເອີ ເພິ່ນກໍເອືອບ ເຈ້ລາເພິ່ນກໍເອືອບເປັດມາປີ້ງ ຊີ້ນຫົວທາບີ ທາບີ. ຊີ້ນຫົວທາບີ ຄົນກໍມີ. ດັງໄຟ ປະທານບ້ານເພິ່ນກໍກຳລັງດັງໄຟໃກ້ຊິຕິດລະ. ນີ້ກໍປ້າໃຫຍ່ເພິ່ນເປັນຜູ້ບໍລິຫານ. ທຸກຢ່າງຂຶ້ນກັບເພິ່ນໝົດ ວ່າຊັ້ນເດ. ຢູ່ອັນນັ້ນບໍ່ໄດ້ເກືອ. ອັນນີ້ກໍ ຜູ້ໃດອັນນັ້ນ? ຄົນລຸງນີ້ກໍ ປອກເຂົ້າຫຼາມ ປອກເຂົ້າຫຼາມນີ້ນະ ນີ້ນະ. ເຂົ້າຫຼາມນີ້ເຜົາກັບມືເຜົາເອງບໍ່? ເອົານີ້ເຜົາມາແຕ່ບ້ານແລ້ວ ມາປອກຢູ່ນີ້. ແຊບເດ້ນີ້ ແຊບໆ. ເຂົ້າຫຼາມສົດໆ ເຮັດຢູ່ບ້ານເຮົາເດີ. ບໍ່ໄດ້ຂາຍບໍ່ ຫຼືວ່າເຮັດກິນ? ອັນນີ້ແມ່ນໄມ້ໄຜ່ບ້ານແມ່ນບໍ່? ແມ່ນໄມ້ໄຜ່ບ້ານ. ແຊບ ມັນຊິແຊບກວ່າເຂົາເຈົ້າຂາຍ. ແຊບກວ່າໄມ້ເຂົ້າຫຼາມ. ຫວານດີ. ບໍ່ ມັນພໍດີງາມ ມັນບໍ່ຫວານຫຼາຍ ແລ້ວມັນເຜືອກຫຼາຍ. ນີ້ລະ ຫອມ ແຊບ ມັນພ້ອມ. ປົກກະຕິຄັນເຮົາອັນນັ້ນ ເຮົາໄປຊື້ຢູ່ອັນງານບຸນງານຫຍັງນະ ຫາບໍ່ໄດ້ລະແບບນີ້ນະ ໃສ່ເຜືອກນີ້ນັບຕອນໄດ້. ອັນນີ້ເຮັດແຊບ. ນີ້ເປັນວັນເສົາ ກໍຍັງວ່າເຮົາມີໂອກາດໄດ້ພໍ້ໜ້າພໍ້ຕາກັນ. ວັນເສົາໝົດມື້ເລີຍມື້ນີ້. ວັນເສົາໝົດມື້ມື້ນີ້ນະ. ອັນນີ້ອັນນ່າ ເຈ້ຫຼ້າ ເມຍທ່ານພອນ ມາຈາກອາເມລິກາ. ເຂົາເຈົ້າວ່າສາວປີ້ງເປັດທະລາດ ພໍຊິຜ່ານຢູ່ບໍ່ ເພິ່ນວ່າ. ພໍຊິຜ່ານ. ມັນຢາກລະມາ ຢາກລະມາ. ເລື່ອງດີເດີ ທ່າບີຢ່າງດີຕົວະ. ປີ້ງງົວທ່າບີ. ນີ້ແຫຼະ ຢູ່ເດີ ບັນຍາກາດຢູ່ບ້ານເຮົາ ພາກັນມາປິກນິກ ທຳມະຊາດລ້ວນໆ. ຫຼັງຈາກທ່ານພອນເພິ່ນເລາະເບິ່ງບ້ານເພິ່ນກໍມານີ້. ທຸກມື້ນີ້ຢູ່ລາວເຂົາເຈົ້າມັກເອົາຜູ້ຍິງເປັນປະທານບ້ານເດີ ຜູ້ເສື້ອຂາວນັ້ນເດ້. ແມ່ນແລ້ວ. ຜູ້ນັ້ນ ຜູ້ນີ້ເປັນຜູ້ຊ່ວຍ ຖືເຈ້ຍຖືສໍ. ເອົາ ເຖິງເວລາ ປີ້ງເປັດກະສຸກ. ເຖິງເວລາແລ້ວບາດນີ້ນະ ເຖິງເວລານັ່ງເບິ່ງອາຫານ ກິນອາຫານ. ລົງມືແລ້ວຕົວນີ້ ຕົວນີ້ ນີ້ແຫຼະ ປິກນິກຢູ່ລາວເຮົາເນາະ. ເຮັດປິກນິກກິນ. ນຳໂດຍທ່ານພອນຈາກ USA. ເອົາ ຫຼັງຈາກກິນເຂົ້ານີ້ລຽບຮ້ອຍ ເຮົາຊິໄປຫຼິ້ນແຖວ ໜ້າເຂື່ອນ ໜ້າເຂື່ອນ. ເບຍກໍມີສອງແກັດ ເບຍລ້ານຊ້າງ ເບຍລ້ານຊ້າງລາຄາ 200,000 ຫຼືວ່າ 190,000 ເບຍລາວ ເບຍລາວ. ເພາະວ່າຫຼັງຈາກເບຍລາວແລ້ວກໍມີອັນ ຍັງມີເຫຼົ້າບອງຢາອີກ. ບອງຢາເຮັດສະກາ ຂາດບໍ່ໄດ້ຄົນລາວ ເຫຼົ້າບອງຢາ ຂາດບໍ່ໄດ້ຄົນລາວ ມັນຕ້ອງ ເຮັດສະກາ ມາແຕ່ພຸ້ນໄດ໋ນະ. ເອົາມາແຕ່ໃສ? ເອົາມາແຕ່ໃສ? ມາແຕ່ອາເມລິກາພຸ້ນໄດ໋ນະ. ເຫັດທີ່ເຂົານິຍົມກັນຫັ້ນເດ້ ອາລາສກາພຸ້ນນະ. ເຫັດທີ່ວ່າ ເຫັດເຂົາກຳລັງນິຍົມຊົມຊອບກັນ ຄັນວ່າເຫັດບອງຢາແລ້ວເຂົານິຍົມຢູ່ລາວ. ຄັນວ່າຢູ່ລາວກໍຍັງກິນຂອງນອກຢູ່ ເຫຼົ້າບອງຢາ. ຄັນວ່າຢູ່ລາວຍັງກິນຂອງນອກນີ້ ນີ້ເບຍ ເບຍຫັ້ນ ເບຍລ້ານຊ້າງ ເບຍລາວອີກ. ມາຕຳກັນ ຕຳກັນ. ເອົາ ເອົາ ຜັກແພງເດີ. ໂອເຄ. ມັນໄປພຸ້ນ 9 ປີ 10 ປີ ກໍກັບມາກໍຢ່າລືມເດ້. ໂອ້ຍ ບ້ານເຮົາໃຜບໍ່ລືມດອກ ເຮົາເກີດຢູ່ນີ້ເນາະ ເຖິງທີ່ວ່າໄປໃສມາໃສກໍບ້ານເກີດເມືອງນອນ. ຈັກໜ້ອຍຊິນຳໄປບໍ່? ລືມບໍ່ໄດ້. ນີ້ນ້ອງບ້ານກໍຢູ່ພຸ້ນນີ້ ໄປບ້ານເພິ່ນເມືອງເພິ່ນກໍດັງກໍຍັງແໝບຢູ່ ກໍຍັງພາເຂົ້າໜຽວຢູ່ ອາຫານລາວຢູ່ ກໍຢູ່ພຸ້ນກໍມີເດ້. ບໍ່? ດີ. ມີຜູ້ໜຶ່ງມາປີນີ້ ມາເທື່ອໜຶ່ງເດ້ ມາພ້ອມ. ໄປຢູ່ພຸ້ນເຮົາກໍເປັນ ບໍ່ແມ່ນ ຂໍຢ່າງດຽວ ໄປຢູ່ໃສກໍເປັນພົນລະເມືອງດີຊະ. ແມ່ນແຫຼະ ອັນສຳຄັນ ໄປຢູ່ພຸ້ນ ອັນສຳຄັນທີ່ສຸດ. ຕອນນີ້ກໍຄົນລາວຕ່າງປະເທດມາໜ້າເຂື່ອນ ພາກັນມາຫຼິ້ນໜ້າເຂື່ອນ. ຕອນນີ້ກໍຮອດບ່ອນຈອດລົດ ລານຈອດລົດ. ມຶງກໍເອົາກູໄດ້ໄໝ? ເອົາ ຕອນນີ້ກໍເຖົ້າແກ່ນະ ໂອ້ ແກ່ອາຍຸ ເຖົ້າແກ່ໝາກເງາະ ສວນໝາກ ເງາະ ແມ່ນແລ້ວ ແມ່ນແລ້ວ. ມື້ນີ້ສວນໝາກເງາະເພິ່ນສຸກນີ້ ແປວ່າເຮົາຕ້ອງໄປແນ່ນອນ. ລະມື້ນີ້ອາຈານພອນເພິ່ນພາມາ ພາໝູ່ມາ ເພາະວ່າອາຈານພອນເພິ່ນມາຢູ່ທະລາດ ແຖວທະລາດນີ້ດົນກວ່າໝູ່ເດ້. ອັນນີ້ກໍຫົວໜ້າໃຫຍ່ເພິ່ນ ປະທານບ້ານ ຄູນສັນຕິ ຄູນສັນຕິເດີ. ຈື່ໜ້າຈຳຕາໄວ້ ຖ້າວ່າມາເຫັນເພິ່ນກໍທັກທາຍເພິ່ນ. ນີ້ເຮົາຊິເວົ້າອັນນ່າ ທ່ານປະທານບ້ານຄູນສັນຕິ ເວົ້າເລື່ອງອັນນ່າເຂດນີ້ ເອົາລອງເວົ້າເບິ່ງ. ເປັນຖິ່ນຖານບ້ານເກີດເຮົານີ້ ບ່ອນຫາຢູ່ຫາກິນ ໂດຍມາແຕ່ໃດມາ ເພາະເຮົາເຄີຍຫາຢູ່ຫາກິນກັບທຳມະຊາດນີ້ ແຖວນີ້ ແຖວນີ້. ດຽວນີ້ມັນມີການປັບປຸງໃໝ່ ເປັນທຸລະກິດ ເປັນການທ່ອງທ່ຽວ. ເຈົ້າ ທຸກສິ່ງທຸກຢ່າງມັນມີການຜັນປ່ຽນ ຜັນປ່ຽນ ໄປຕາມການເວລາເນາະ. ແມ່ນລະ ຈາກການຫາຢູ່ກິນໂດຍທຳມະຊາດ ມາຫາປາຢູ່ແຖວນີ້ ຈາກທຳມະຊາດແລ້ວມາເປັນທຸລະກິດ ເປັນການທ່ອງທ່ຽວ. ແມ່ນໆ ກະຄືວ່າເບິ່ງທາງໜ້າເຂື່ອນນີ້ ມັນກະຊິງາມກວ່າທາງຫຼັງເຂື່ອນ ທະເລລາວ ຕາມຄວາມມຸມມອງຂອງເຮົາ ຫຼືວ່າທະເລລາວ. ນີ້ກໍຄືບັນຍາກາດຕອນແລງທີ່ເຮົາໄປປິກນິກມາແລ້ວ. ບັດນີ້ທ່ານພອນທີ່ວ່າມາຈາກຕ່າງປະເທດ ຫຼືວ່າມາຢູ່ນີ້ ເພິ່ນພາມາທ່ຽວ ກໍຄືວ່າເພິ່ນມານີ້ເລື້ອຍໆ ເປັນບ່ອນທ່ອງທ່ຽວເພິ່ນ. ພູທີ່ເຮົາຫຼຽວເຫັນແລ້ວແມ່ນພູຜາດ່າງ ຢູ່ນີ້ນະ ແຕ່ວ່ານ້ຳກໍຄືວ່າງາມດີ ທ່ຽວດີ. ຕອນນີ້ກໍຊິພາກັນກັບແລ້ວ. ຕອນນີ້ກໍຫຼັງຈາກໄປຢ້ຽມຢາມບ້ານເພິ່ນມາ ມາຫາເພິ່ນ. ກໍສຳລັບວິດີໂອນີ້ກໍຄືຖືວ່າໝົດເທົ່ານີ້ແລ້ວເນາະ. ແລ້ວກໍເຮົາກໍຂອບມົກຂອບໃຈຫຼາຍໆ ທີ່ວ່າໝູ່ຄູ່ ຫຼືວ່າພີ່ໆນ້ອງໆ ເຂົ້າມາຊົມເດີ.